ສະບາຍດີ ພີ່ນ້ອງລູກຫຼານລາວໄທ ຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ ພີ່ນ້ອງ. ມື້ນີ້ມາສວຍ ແຕ່ວ່າເລື່ອງການອອກໄລຟ໌ສົດນັ້ນ ຍັງບໍ່ທັນໄດ້ຈໍເດີພີ່ນ້ອງເດີ ລໍຖ້າເຂົາສົ່ງມາໃຫ້ຢູ່ ກໍປະມານອາທິດໜຶ່ງ ປະມານນັ້ນແຫຼະ ຊື້ທາງອິນເຕີເນັດ ແລ້ວກະຖ້າໄດ້ຈໍມາແລ້ວ ຕິດຕັ້ງຮຽບຮ້ອຍແລ້ວ ຈັ່ງຊິມາໄລຟ໌ສົດເດີພີ່ນ້ອງເດີ ໃຈເຢັນໆ. ມື້ນີ້ປະເດັນກະຊິມາຕອບ FC ຂອງຂ້າພະເຈົ້າເອງຢູ່ທີ່ປະເທດຝຣັ່ງເສດເນາະ ກ່ຽວກັບເລື່ອງຂ້າພະເຈົ້າໄດ້ເວົ້າໄປກ່ຽວກັບຄຳເວົ້າ ຫຼື ຄວາມຄິດ ຫຼື ການເມືອງຂອງຝຣັ່ງເສດ. ຂ້າພະເຈົ້າຈະມາອະທິບາຍໃຫ້ທ່ານ FC ຂອງຂ້າພະເຈົ້າ ຈະເວົ້າຊື່ກໍໄດ້ເນາະ ຂໍໂທດຂໍອະນຸຍາດເນາະ ທ່ານພວງທອງເພິ່ນຂຽນຄອມເມັນລົງໃນຢູທູບເນາະ ແຕ່ກໍບໍ່ແມ່ນເລື່ອງຄຳວ່າໃຫ້ອີ່ຫຍັງດອກ ຄຳຕ້ອງຕິອີ່ຫຍັງດອກ ແຕ່ເພິ່ນຕອບໂຕ້ໜ້ອຍໜຶ່ງ ຫຼືວ່າຕິຕິງໜ້ອຍໜຶ່ງ. ຂ້າພະເຈົ້າຈະອະທິບາຍວ່າ ກ່ອນຂ້າພະເຈົ້າຈະໃຫ້ຄຳເຫັນນັ້ນ ຂ້າພະເຈົ້າກໍສຶກສາ ອ່ານຂ່າວຝຣັ່ງເສດ ຟັງຂ່າວຝຣັ່ງເສດ ເບິ່ງຂ່າວຝຣັ່ງເສດມາທຸກວັນ ຈະເປັນ LCI ບໍ ຈະເປັນຂ່າວ 24 ຊ່ອງ 15 ບໍ ຫຼື ນັກວິຈານການເມືອງ ຄອມເມັນເຕເຕີ ຄອມເມັນເຕເຕີຂອງພວກຊ່ອງຝຣັ່ງຕ່າງໆ ຂ້າພະເຈົ້າຟັງອອກເນາະ ອ່ານໃຈໄດ້ອີກພຸ້ນນະ ບໍ່ແມ່ນທຳມະດາ. ຕັ້ງແຕ່ເລີ່ມຕົ້ນສົງຄາມອັນນີ້ ຝຣັ່ງເສດສ່ວນໃຫຍ່ເລືອກທາງຣັດເຊຍ. ຖ້າມາກຣົງບໍ່ໄດ້ເປັນປະທານາທິບໍດີນະ ອາດຈະເລືອກບໍ່ໄດ້ຊ້ຳ ພີ່ນ້ອງ. ອາດຈະຖືກຝ່າຍຂວາສຸດໂຕ່ງທີ່ໄປນິຍົມຣັດເຊຍ ຫຼື ຄອມມິວນິດສຸດໂຕ່ງທີ່ໄປນິຍົມຄອມມິວນິດພຸ້ນໄດ້. ມາກຣົງນີ້ປະມານວ່າຢູ່ສາຍກາງ ອາດຈະບໍ່ໄດ້ ພີ່ນ້ອງ. ດັ່ງນັ້ນພີ່ນ້ອງ ເລື່ອງນິໄສຄົນຝຣັ່ງເສດ ຜູ້ທີ່ຂຶ້ນມາຮຸນແຮງໃນປັດຈຸບັນນີ້ ແມ່ນສາຍທີ່ພວກລັດຖະບານເປແຕັງສະໄໝສົງຄາມໂລກຄັ້ງທີສອງພຸ້ນ ສາຍເຂົາ ເຫັນບໍ່? ລຸ້ນນັ້ນເຂົາຍັງບໍ່ດີໃຈໃຫ້ອາເມລິກາຢູ່ ເຂົາບໍ່ດີໃຈໃຫ້ ເພາະເຂົາຮ່ວມມືກັບເຢຍລະມັນ ຄວບຄຸມຝຣັ່ງເສດແລ້ວ ຄວບຄຸມຢູໂຣບແລ້ວ ຄາວນັ້ນ ເຫັນບໍ່? ເລື່ອງເກົ່ານະມັນຍັງຄືນມາຢູ່ ພີ່ນ້ອງເນາະ. ດັ່ງນັ້ນຄົນຝຣັ່ງເສດທີ່ຢູ່ໃນປະເທດຝຣັ່ງເສດ ຄືເໝືອນປາຢູ່ໃນອ່າງນະ ອາດຈະບໍ່ມອງເຫັນເລື່ອງນອກດອກ ເຫັນ ແຕ່ວ່າບໍ່ເຫັນ. ເປັນຫຍັງ? ເພາະບໍ່ຢາກເຫັນ. ເຄີຍຢູ່ແບບນັ້ນ ເຄີຍກິນແບບນັ້ນ ເຄີຍໄປແບບນັ້ນ. ແຕ່ຂ້າພະເຈົ້ານີ້ຟັງຂ່າວຝຣັ່ງເສດທຸກວັນ. ເປັນຫຍັງ? ເພາະວ່າທີ່ມາຂອງຂ້າພະເຈົ້າຄື ແມ່ນເຄີຍຢູ່ກັບຝຣັ່ງມາກ່ອນ ແຕ່ຢູ່ເມືອງລາວພຸ້ນ ດຣ. ໂຣເລ ລູກສາວລາວກໍຄຣິສຕິນ ໂຣເລ ລູກຊາຍລາວກໍເຟຣເດຣິກ ໂຣເລ. ຂ້າພະເຈົ້າລ້ຽງ 3-4 ປີຢູ່ນຳມັນ ລ້ຽງ ເປັນພີ່ລ້ຽງ. ຄັນຊິເວົ້າແລ້ວກໍເປັນຂ້ອຍເຂົາຫັ້ນແຫຼະ ພີ່ນ້ອງ ຄາວນັ້ນ ເພາະຢູ່ນຳເຂົາເດ້ ກິນນຳເຂົາເດ້ ອາໄສຮຽນ ຂ້າພະເຈົ້ານີ້ນະ. ດຣ. ໂຣເລຮັກຂ້າພະເຈົ້າຄືລູກເດ້ ອັດດົບເປັນລູກເດ້ ພີ່ນ້ອງ. ແຕ່ເປັນຫຍັງຂ້າພະເຈົ້າບໍ່ໄປຝຣັ່ງ? ໃຫ້ທ່ານເຂົ້າໃຈ ເພາະວ່າຂ້າພະເຈົ້າຮູ້ຈັກນິໄສຝຣັ່ງ. ເປັນຫຍັງຈຶ່ງເລືອກມາການາດາ? ເພາະວ່າຝຣັ່ງເສດ ການາດານັ້ນ ນິໄສຕ່າງກັບຝຣັ່ງ. ຝຣັ່ງພວກນີ້ທີ່ມາຢູ່ການາດານີ້ນະ ກໍແມ່ນຖືກ ໝາຍຄວາມວ່າຄືລາວເຮົາອົບພະຍົບໄປຢູ່ຝຣັ່ງຫັ້ນແຫຼະ ຄ້າຍໆກັນນັ້ນແຫຼະເນາະ. ພວກນີ້ເຂົາກໍເປັນຝຣັ່ງອີກແນວໜຶ່ງອີກ ແຕ່ນິໄສເຂົາຕ່າງໃດ໋ ພີ່ນ້ອງ. ຂ້າພະເຈົ້າມາຢູ່ເມືອງນີ້ ມັນແຕກຕ່າງກັນເນາະ. ດັ່ງນັ້ນຈັ່ງວ່າເລື່ອງຝຣັ່ງກັບໂລກນີ້ນະ ມັນບໍ່ແມ່ນກ່ຽວພັນມາແຕ່ດຽວນີ້. ຕັ້ງແຕ່ສະໄໝຝຣັ່ງໄປຄອບຄອງອິນໂດຈີນ ກໍບໍ່ແມ່ນໃຊ່ຍ່ອຍ ພີ່ນ້ອງ. ນັ້ນມັນຈຶ່ງເກີດສົງຄາມອິນໂດຈີນ ເຫັນບໍ່? ມາຮອດປັດຈຸບັນນີ້ ຝຣັ່ງກໍຍັງຄິດວ່າຕົວເອງມີອຳນາດຢູ່. ບໍ່ແມ່ນລັດຖະບານຝຣັ່ງໃດ໋ ຟັງຄັກໆໃດ໋. ຄົນຝຣັ່ງເສດ ນິໄສຂອງຝຣັ່ງເສດ ຍັງຄິດວ່າຕົວເອງເປັນໃຫຍ່ຢູ່ ຍັງບໍ່ຍອມໃຫ້ອາເມລິກາຢູ່. ບ່ອນໃດເປັນໂຮງງານອາເມລິກາ ເຂົາຕໍ່ຕ້ານຢ່າງໃຫຍ່ ພີ່ນ້ອງ. ປະທ້ວງນີ້ສຸດມັນ ຝຣັ່ງນີ້ນະ. ຂີ້ສໍ້ກໍສຸດມັນ ເຫັນບໍ່? ໃຫ້ທ່ານໄດ້ເຂົ້າໃຈເດ້. ຂ້າພະເຈົ້າເບິ່ງເດ້ ບໍ່ແມ່ນຂ້າພະເຈົ້າບໍ່ເບິ່ງເດ້. ໄປແຊກແຊງປະເທດອື່ນກໍບໍ່ທຳມະດາ. ເຂົາເອົາລັດເອົາປຽບຜູ້ອື່ນ ມັນຈຶ່ງເກີດສົງຄາມ. ເໝືອນໃນເອເຊຍນັ້ນແຫຼະ ແກວມັນຕໍ່ສູ້ຝຣັ່ງນັ້ນຖືກ. ແຕ່ມັນບໍ່ຖືກບ່ອນວ່າມັນຄອບຄອງປະເທດລາວເຮົານີ້ ມັນບໍ່ຖືກນັ້ນນະເນີ ທ່ານພວງທອງ. ນັ້ນນະ ຂ້າພະເຈົ້າເຂົ້າໃຈວ່າ ລັດຖະບານຝຣັ່ງ ແນ່ນອນ ມາກຣົງເປັນປະທານປະເທດ ມັນກໍຕ້ອງເອົາໃຈຝ່າຍນັ້ນຝ່າຍນີ້ ໃຫ້ຖືກໃຈຝ່າຍນັ້ນຝ່າຍນີ້ ແຕ່ວ່າມັນບໍ່ຖືກໃດກັບຄົນຢູເຄຣນໃດ ມັນບໍ່ຖືກໃດກັບອາເມລິກາໃດ. ເຈົ້າຊິຫຼິ້ນໃຫຍ່ກັບອາເມລິກາ ເຈົ້າຢ່າລືມ ຖ້າບໍ່ມີອາເມລິກາໃນຄາວນັ້ນນະ ມັນກໍບໍ່ມີຝຣັ່ງເສດວັນນີ້ໃດພີ່ນ້ອງ. ມັນມີຝຣັ່ງເສດແບບອື່ນໃດ ອາດຈະເປັນຜະເດັດການ ອາດຈະເປັນອີ່ຫຍັງກໍໄດ້ໃດ ເຫັນບໍ່? ຫຼືອາດຈະເປັນຜຸຍຜົງເໝືອນດັ່ງເຢຍລະມັນກໍເປັນໄດ້ ເຫັນບໍ່? ຫຼືອາດຈະເປັນເມືອງຂຶ້ນອາເມລິກາໂດຍຕົງກໍເປັນໄດ້ ຄັນອາເມລິກາມັກຄອບຄອງ ມັກຍຶດຄອງແບບຄືຝຣັ່ງນະ. ແຕ່ອາເມລິການີ້ເຂົາໄປຍຶດຢູ່ບ່ອນໃດນະ ເຂົາບໍ່ຄອບຄອງໃດ. ໄປເບິ່ງແມ ເຫັນບໍ່? ເຂົາເຂົ້າໄປຕໍ່ສູ້ເພື່ອເສລີພາບ ແລ້ວເຂົາກໍບໍ່ໄດ້ຍຶດໄດ້ຄອງ ເຫັນບໍ່? ເບິ່ງແດ່ແມ ເຢຍລະມັນນະ ເບິ່ງແດ່ແມ ອັນເກົາຫຼີໃຕ້ ຄົນອາເມລິກາໄປຕາຍຈັກແສນ ແລ້ວເຂົາຍຶດຄອງຫວາ? ບໍ່ໄດ໋ທ່ານພວງທອງເນາະ. ອັນນີ້ຂໍໂທດເດີ ບໍ່ແມ່ນວ່າມາຕໍ່ຕ້ານທ່ານ ຂ້າພະເຈົ້າເຂົ້າໃຈທ່ານ ເພາະວ່າທ່ານເປັນຄົນຢູ່ຝຣັ່ງເດ ກໍຮູ້ສຶກວ່າເປັນປັກຕິຊັງໜ້ອຍໜຶ່ງເນາະ ເຂົ້າໃຈຢູ່. ແຕ່ຂ້າພະເຈົ້ານີ້ບໍ່ແມ່ນປັກຕິຊັງຝຣັ່ງ ຫຼືປັກຕິຊັງອາເມລິກາເດ້ ເວົ້າໄປຕາມເຫດ ເວົ້າໄປຕາມກະແສຂອງຄົນ ວິພາກວິຈານຕາມກະແສຂອງຄົນເນາະ ຫວັງວ່າຊິເຂົ້າໃຈ. ດັ່ງນັ້ນ ຝຣັ່ງເສດນະ ໃນເມື່ອເຂົາບໍ່ມີອຳນາດໃຫຍ່ ເຂົາປະເທດໃຫຍ່ຢູ່ ເສດຖະກິດດີຢູ່ ແຕ່ວ່າເຂົາບໍ່ມີອຳນາດທໍ່ໃດ ມັນຂາດອາເມລິກາບໍ່ໄດ້ນະ ເຫັນບໍ່? ຄັນຝຣັ່ງມັນເສດມັນຄຸມໄດ້ນະ ອີຕາທຳມັນບອກແລ້ວວ່າ ພວກເຈົ້ານະ ເສຍ 2% ຄ່າອັນນັ້ນນະ ກອງທັບພວກເຈົ້າຍັງບໍ່ໄດ້ນະ ເລີກກັນຊະ ເລີກ ຍຸບຊະ ມັນບອກ ອີຕາທຳມັນບອກນະ. ຂ້າພະເຈົ້າຍັງວ່າ ແມ່ນຄວາມອີຕາທຳເດ້ ມັນບໍ່ຖືກໃຈຢູ່ ແຕ່ມັນແມ່ນຄວາມ. ເຈົ້າເສຍຄ່າ ຝຣັ່ງເສດເສຍເທົ່າໃດ? 1.6 ບໍ່ ຫຼື 1.8% ຄ່າງົບປະມານ. ອາເມລິກາເສຍ 60% ງົບປະມານທະຫານ. ບັດນີ້ເຈົ້າພັດວ່າ ເອີຍ ອາເມລິກາຍິ່ງໃຫຍ່ ມາຄອບຄອງຢູໂຣບ ຈັ່ງຊັ້ນຊີ້. ບັດອາເມລິກາເຂົາຊິຖອນແທ້ໆ ພັດບໍ່ໃຫ້ຖອນ. ມັນແມ່ນແນວໃດອັນນີ້ນະ? ສົມແລະອັງກິດເຂົາຈັ່ງຖອນໂຕນະ ແຕ່ເຂົາບໍ່ຖອນອອກຈາກນາໂຕ ອັງກິດນະ ເຫັນບໍ່? ເຂົາກໍບໍ່ມັກຈັ່ງຊີ້ແຫຼະ. ຝຣັ່ງກັບອັງກິດມັນກໍບໍ່ໄດ້ຖືກກັນດອກພີ່ນ້ອງ ອັນນີ້ເວົ້າຄວາມຈິງ. ແຕ່ປະຊາຊົນເຂົາກໍໄປມາຫາສູ່ກັນ. ແຕ່ວ່າເລື່ອງການເມືອງນີ້ມັນລະຫອງລະແຫງກັນມາຢູ່ຕະຫຼອດ ສະໄໝເດີໂກນພຸ້ນນະ ສະໄໝເຊີຊິວພຸ້ນນະ ມັນກໍບໍ່ໄດ້ຖືກກັນ. ອັງກິດຢາກເອົາປຽບຕະຫຼອດ ເຫັນບໍ່? ເພາະອັງກິດເປັນຜູ້ຊ່ວຍຝຣັ່ງເດ້. ເອົາທະຫານໄປຕາຍຢູ່ໃນເມືອງຝຣັ່ງເສດເທົ່າໃດ ໄປບຸກລຸກຫັ້ນນະ ເພື່ອຊິປົດປ່ອຍຝຣັ່ງ ກໍບໍ່ແມ່ນທຳມະດາ. ກໍເດີໂກນມາຂໍຄວາມຊ່ວຍເຫຼືອຈາກເຂົາ ມາຂໍຮອດອາເມລິກາພີ້ນາ ເຫັນບໍ່? ກໍຄິດເອົາກວ່າ ເຮົາກໍເຫັນຢູ່ຫຼັກການ ຫຼັກຖານມັນ. ອັນນີ້ສາເຫດ ພີ່ນ້ອງ ໃນປັດຈຸບັນນີ້ ຝຣັ່ງມັນຄອບງຳຜູ້ອື່ນບໍ່ໄດ້ແລ້ວດຽວນີ້ນະ. ແຕ່ວ່າເຂົາບໍ່ຍອມເສຍປຽບໃດ໋ພີ່ນ້ອງ ເຂົາບໍ່ຍອມເສຍປຽບ ຄົນຝຣັ່ງ. ດຽວນີ້ຢາກເອົາໃຈບັກປູຕິນກໍມີ ສຽງນີ້ຫຼາຍເດ້ ເອົາໃຈບັກປູຕິນເດ້ ຂ້າພະເຈົ້າຟັງເດ້. ມີຮອດໄປລົບຊ່ອຍບັກປູຕິນພຸ້ນນະພີ່ນ້ອງ ຝຣັ່ງນະ. ເຈົ້າວ່າບໍ່ມີຫວາ? ໄປຖາມເບິ່ງເດີທ່ານພວງທອງ. ຂ້າພະເຈົ້າເຂົ້າໄປເບິ່ງໃນຂ່າວຂອງອັນນັ້ນນະ ຂ່າວຂອງອັນຣັດເຊຍນະ ມັກຝຣັ່ງ ຂ່າວຝຣັ່ງ ທະຫານຝຣັ່ງໄປລົບຢູ່ພຸ້ນເດ້ ລົບຢູເຄຣນເດ້ ໄປຕີຢູເຄຣນເດ້ພີ່ນ້ອງ. ພວກໂອລົງເຕຍອາສາສະໝັກຫັ້ນນະ ເຫັນບໍ່? ມັນເປັນຈັ່ງຊັ້ນພີ່ນ້ອງ ໄປຢູ່ໂດແນັດພຸ້ນເດ້ ເຫັນບໍ່? ເພິ່ນຕໍ່ຕ້ານອາເມລິກາເລື່ອງຂອງມັນນັ້ນນະ ເພາະເພິ່ນບໍ່ຢາກໃຫ້ອາເມລິກາໄປຢູ່ຢູເຄຣນ ເລື່ອງຂອງມັນນັ້ນນະ ອັງຕີອາເມລິແກນ. ສົງຄາມໃນເອເຊຍເຮົາເປັນແບບນີ້ນະ ທ່ານພວງທອງຮູ້ຈັກແລ້ວບໍ່? ເປັນຫຍັງເຮົາຈັ່ງໄດ້ໜີລະຫົກລະເຫີນມາຢູ່ຝຣັ່ງເສດ ຮູ້ຈັກແລ້ວບໍ່? ຍ້ອນຝຣັ່ງອິດສາອາເມລິກາ. ຝຣັ່ງໄປເສຍດຽນບຽນຟູ ອາເມລິກາສະໜັບສະໜູນແຕ່ກີ້. ອາເມລິກາໃຫ້ງົບປະມານທຸກຢ່າງ ທັງຍົນຍານພາຫະນະ ອາວຸດ ຊ່ວຍ ເງິນງົບປະມານເປັນຫຼາຍລ້ານ ອາເມລິກາໃຫ້. ແຕ່ສຸດທ້າຍແລ້ວອາເມລິກາເຫັນຜົນງານບໍ່ດີ ສູ້ດຽນບຽນຟູກໍຍັງບໍ່ໄດ້ແລ້ວ ອາເມລິກາເລີຍບໍ່ຊ່ອຍ. ໃນທີ່ສຸດຝຣັ່ງເສດຮຽກ ອັນນີ້ພໍ່ລ້ຽງຂອງຂ້າພະເຈົ້າເລົ່າສູ່ຟັງເດີ ລາວເປັນໂກໂລແນນໃດ໋ ພໍ່ຂອງຂ້າພະເຈົ້ານີ້ ພັນເອກໃດ໋ ພໍ່ລ້ຽງນະ ດອກເຕີໂຣເລນັ້ນ ກັບອຳບາສາເດີອອກໂດໂນ ເວົ້າສູ່ຂ້າພະເຈົ້າຟັງ. ອາເມລິກາມັນບໍ່ສົ່ງຍົນໄປຊ່ອຍ ບໍ່ໄປຖະຫຼົ່ມໃຫ້ ມັນຊິເຂົ້າໄປເອງ. ຫຼັງຈາກຝຣັ່ງຖອນອອກໄປແລ້ວ ອາເມລິກາເຂົ້າໄປເອງ ເຫັນບໍ່? ເຮັດສົງຄາມຫວຽດນາມ ມັນຢາກລອງເອງ ອາເມລິກາ. ນີ້ແຫຼະພີ່ນ້ອງ ເລື່ອງຂອງມັນນະ. ຝຣັ່ງເສດໄປຢູ່ໃນລາວ ກໍໄປຄອບຄອງລາວ ໄປເອົາລາວເປັນຫົວເມືອງຂຶ້ນ ເຫັນບໍ່? ແລ້ວຄົນກໍຕິດນິໄສຝຣັ່ງ. ຂ້າພະເຈົ້າເອງກໍຍັງເປັນນິໄສຝຣັ່ງແຕ່ກີ້ ເພາະວ່າບໍ່ຮູ້ຈັກເລື່ອງນອກເດ້. ບັດມາຮຽນໄປຮຽນໄປ ມາເບິ່ງໄປຟັງໄປ ໂອ້ ຝຣັ່ງນີ້ເຂົາເປັນນິໄສແບບນີ້ເດ້ ມັກຂົ່ມເຫງຄົນເດ້ ທ່ານດອກ ຈັ່ງບໍ່ໄປຝຣັ່ງຫັ້ນນະ. ຂ້າພະເຈົ້າມີເຫດຜົນເດ້. ຄັນຂ້າພະເຈົ້າໄປຝຣັ່ງນີ້ກໍ ໂຢ ຈັກຊິເປັນຈັ່ງໃດແຫຼະ. ມັນບໍ່ອິດສະຫຼະພາບຄືຢູ່ການາດາ ຫຼື ຢູ່ອາເມລິກາໄດ໋ພີ່ນ້ອງ. ແມ່ນຢູ່ຄົນຝຣັ່ງນະ ແຕ່ວ່າມັນມີຂອບເຂດຈຳກັດໄດ໋. ການທຳມາຫາກິນກໍຈຳກັດໃນຝຣັ່ງ ມັນແຄບແລ້ວ ເຫັນບໍ່? ເມືອງການາດາ ເມືອງອາເມລິກາ ມັນກວ້າງໃຫຍ່ໄພສານ. ຜູ້ໃດມາອາເມລິກາ ຜູ້ໃດມາການາດານະ ມັນຕ່າງ. ຂ້າພະເຈົ້າໄປເມືອງຝຣັ່ງນີ້ ຊິເຊົ່າເຮືອນນີ້ຕ້ອງລໍຖ້າ 2 ປີພຸ້ນເດ້. ຢູ່ນີ້ ຢູ່ເມືອງການາດານີ້ນະ ເຈົ້າໄປເຊົ່າບ້ານນີ້ນະ ເຮືອນຫຼວງນີ້ນະ ໂລເຢໂມດິກນີ້ນະ ໂອ້ຍ ກວ້າງຂວາງ ເຮືອນກໍໃໝ່ໆ ເຂົາເຣໂນເວດໃຫ້ໃໝ່ ພີ່ນ້ອງ. ຊິໄປເຊົ່າບ້ານນີ້ ບຶດບ້ານເຊົ່າ ເຫັນບໍ່? ຊິໄປຊື້ເຮືອນແຮງງ່າຍອອກໄປນອກ. ແຕ່ຢູ່ເມືອງຝຣັ່ງນີ້ ເຈົ້າບໍ່ທຳມະດາໃດ໋ ມັນຍັງຢູ່ແບບເກົ່າຢູ່ໃດ໋ພີ່ນ້ອງ. ອັນນີ້ບໍ່ແມ່ນວ່າເຮົາເວົ້າພີ່ນ້ອງຝຣັ່ງເຮົາໃດ໋. ຂ້າພະເຈົ້າເຂົ້າໃຈຄົນຝຣັ່ງຢູ່ເມືອງຝຣັ່ງນັ້ນ 4-5 ແສນຄົນ ເພິ່ນມາ 2-3 ແສນຄົນຢ່າງໜ້ອຍເດ້ ເມືອງຝຣັ່ງນະ. ດັ່ງນັ້ນມັນຈຳກັດ ແລະ ຄວາມຄິດມັນຍັງເກົ່າຢູ່. ຖ້າເຮົາໄປເປີດກວ້າງອອກໄປນີ້ ມັນກໍບໍ່ຖືກໃຈປານໃດ. ຂ້າພະເຈົ້າວິພາກວິຈານໃນມຸມກວ້າງ ທີ່ທ່ານມາກຣົງເວົ້າເອົາໃຈປະຊາຊົນເຂົາ. ແຕ່ທີ່ຈິງມາກຣົງກໍຮູ້ດີວ່າຂາດອາເມລິກາບໍ່ໄດ້ ມັນກໍບິນມາຫາເດ້ ເຫັນບໍ່? ເຫັນບໍ່? ຢາກຕໍ່ລອງເລື່ອງ ເພາະວ່າບໍລິສັດອາເມລິກາໄປຊື້ເອົາເບິດແລ້ວເດ້ ໃນຝຣັ່ງນະ. ບໍ່ຈັກໄຟຟ້າອີ່ສັງ ບໍ່ຈັກໂທລະຄົມມະນາຄົມ ອາເມລິກາຊື້ເອົາເບິດ ພີ່ນ້ອງ. ເອົ້າ ນາຍທຶນມັນຫຼາຍເດ້ ເງິນມັນຫຼາຍເດ້ ມັນກໍຊື້ເອົາເບິດ ມັນເທກໂອເວີວ່າຊັ້ນໄປ. ແລ້ວຄົນຝຣັ່ງນີ້ກໍບໍ່ໄດ້ມັກປານໃດທີ່ຝຣັ່ງມາຊື້ ຫາກແຕ່ມັນບໍ່ມີທາງເລືອກ. ຂ້າພະເຈົ້າເຂົ້າໄປຟັງເຂົາຖຽງກັນນະ ດຽວນີ້ນະ ມັນບໍ່ມີທາງເລືອກ. ເວົ້າເລື່ອງອາວຸດ ຄັນວ່າເກີດສົງຄາມຂຶ້ນ ຝຣັ່ງຊິສູ້ກັບຣັດເຊຍໄດ້ຫວາ? ບໍ່ໄດ້. ມັນກໍຊິຮ້ອງຫາອາເມລິກາຄືເກົ່າ ເຫັນບໍ່? ພັນທະມິດເກົ່າ. ອັງກິດກໍຄືກັນ ມັນຊິຮ້ອງຫາອາເມລິກາຄືເກົ່າ ມັນໜີບໍ່ລອດ. ແມ້ແຕ່ເຢຍລະມັນກໍຍັງໜີບໍ່ລອດ. ສົງຄາມຢູເຄຣນເມື່ອກີ້ນີ້ນະ ອາເມລິກາເຮັດເສີຍຢູ່ສາກ່ອນແມ. ລາງຄົນວ່າອາເມລິການັ້ນລະໄປຍຸຍົງໃຫ້ມັນເປັນ ມັນບໍ່ແມ່ນ ມັນແມ່ນສັນດານຂອງບັກປູຕິນເອງ. ອາເມລິກາເຂົາກໍຂໍຮ້ອງແລ້ວ ເຂົາຂໍຮ້ອງອີກ ຢ່າເຮັດ. ພຸ້ນ ມັນບໍ່ດີໃຈຕັ້ງແຕ່ວ່າ ມັນບໍ່ແມ່ນຢູເຄຣນຂໍເຂົ້າອາເມລິກາເດ້ພີ່ນ້ອງ, ຢູເຄຣນຂໍເຂົ້າສະຫະພັນເອີຣົບ ຂໍເຊັນເລື່ອງການຄ້າທີ່ບັກປູຕິນບໍ່ພໍໃຈນະ, ເພາະບັກປູຕິນຕ້ອງຄຸມເລື່ອງການຄ້າຣັດເຊຍກັບຢູໂຣບ, ຂາຍນ້ຳມັນຖືກ ໄດ້ເງິນຫຼາຍຈົນເປັນມະຫາເສດຖີ. ຢູເຄຣນນີ້ກໍຢາກຂາຍຄືກັນກັບບັກປູຕິນ, ຢາກແຂ່ງກັນ, ຢາກຂາຍເຂົ້າບເລແຂ່ງ, ຢາກຂາຍນ້ຳມັນແຂ່ງ. ແຕ່ບັກປູຕິນບໍ່ຍອມ, ມັນໃຫ້ຜ່ານບັກປູຕິນ. ເຈົ້າຕ້ອງເສຍພາສີບັກປູຕິນກ່ອນ ແລ້ວຈັ່ງມາເຮັດກັບຢູໂຣບ, ບໍ່ແມ່ນຊິມາເຮັດນຳກ່ອນ, ບໍ່ແມ່ນເຈົ້າຊິໂດຍຕົງ. ອັນນີ້ມັນຈະເກີດສົງຄາມພີ່ນ້ອງ, ແມ່ນສົງຄາມຍາດແຍ່ງເລື່ອງເສດຖະກິດ ແລ້ວກໍເລື່ອງພາສາ. ກໍແບບດຽວຄືປະເທດລາວນັ້ນແຫຼະ. ແກວນີ້ພະຍາຍາມເອົາພາສາແກວແຊກແຊງເຂົ້າມາຕາມຊາຍແດນ, ຕາມຕົວເມືອງເລັກເມືອງນ້ອຍ, ຕາມນັກຮຽນ, ຕາມປັນຍາຊົນ, ຕາມຫົວສະໝອງຂອງຄົນ ໃຫ້ເວົ້າແກວ. ອີກ 100 ປີຂ້າງໜ້າ ມັນຈະວ່າ ຄົນແກວຂອງຂ້ອຍຕ້ອງຖືກປົກປ້ອງ, ຖືກບຸກລຸກ, ຖືກລຸກລານ, ຖືກຂົ່ມເຫງຈັ່ງຊີ້ນະ. ມັນກໍອ້າງເຫດຜົນຕົວນັ້ນ ເພື່ອມັນຊິມາຍຶດເມືອງລາວ. ຄູ່ມື້ນີ້ມັນຍຶດເອົາໄປແລ້ວເດ້, ແຂວງພັນຊຳເໜືອ ບາງບ່ອນມັນເອົາແລ້ວເດ້. ມັນເອົາຄົນມັນເຂົ້າມາຢູ່, ມັນວ່າຄົນຂ້ອຍຢູ່ໃສກໍປະເທດຂ້ອຍຢູ່ຫັ້ນ ມັນວ່າ. ແນ່ ອ້າຍລາວເຈົ້າກໍຢະ ຢະ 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 ມີຫຍັງ? ບັກລາວຕາຂາວ ເຫັນບໍ່? ບັກທອງລຸຍ ບັກພັນຂ້ອຍ ມັນຊິມີຫຍັງ? ມັນຊິປົກປ້ອງເອກະລາດໄດ້ບໍ່? ບໍ່ມີທາງ. ນັ້ນແຫຼະທ່ານພວງທອງ, ເຮົາບໍ່ຕ້ອງໄປສົນໃຈເລື່ອງເລັກໆນ້ອຍໆຈັ່ງຊີ້ດອກ, ລວມໃຈກັນປະນາມຜະເດັດການພຸ້ນ ແລະ ກໍປະນາມເລື່ອງສົງຄາມຣັດເຊຍ ທີ່ຣັດເຊຍມາຍຶດຢູເຄຣນພຸ້ນນາ ທ່ານພວງທອງເນາະ. ຂອບໃຈຫຼາຍໆເດີທີ່ເວົ້າມາ ພໍໃຫ້ຂ້າພະເຈົ້າໄດ້ມີຄຳຕອບ. ຢາກຕອບຫຼາຍຢູ່ ແຕ່ມັນກະເຫດຜົນມີເທົ່ານັ້ນ. ດັ່ງນັ້ນ ຂ້າພະເຈົ້າບໍ່ໄດ້ວ່າອັງຕີ